ສະບາຍດີທຸກຄົນ, ມື້ນີ້ກໍມາພົບກັບແມ່ເພັນມາລຸງທຸງນັງ. ຕື່ນມາແລ້ວກໍຫຸງເຂົ້າຫຸງນ້ຳ ແຕ່ງຢູ່ຄົວກິນ ເພາະວ່າມື້ຄືນນີ້ລືມໝ້າເຂົ້າເນາະ. ມື້ນີ້ຕື່ນມາເຮົາກໍເລີຍວ່າຫຸງເຂົ້າປັນລູກປັນເຕົ້າກິນ. ມື້ນີ້ເຮົາກໍຊິມາເກັບມາມ້ຽນເຮືອນມ້ຽນຊານ. ມື້ນີ້ກໍພັກໂຮງຮຽນ ມັນກໍຊິວຸ່ນໆແດ່ໜ້ອຍໜຶ່ງ ແຕ່ວ່າເບິ່ງຊົງແລ້ວກໍບໍ່ນ້ອຍປານໃດແລ້ວທຸກຄົນ. ຜູ້ໜຶ່ງເກັບ ຜູ້ໜຶ່ງເອົາອອກ ເອົາເຂົ້າໄປ. ລູກໄປໂຮງຮຽນກໍຈົ່ມຄິດຮອດ ເພາະວ່າມັນເຫງົາເນາະ ບໍ່ມີສຽງໄຫ້ສຽງຫູ. ບາດມື້ລູກພັກໂຮງຮຽນກໍຈົ່ມວ່າເມື່ອຍ ຈັ່ງຊັ້ນຈັ່ງຊີ້. ບ້ານໃດທີ່ມີລູກນ້ອຍຫັ້ນນະ ມ້ຽນເຮືອນບໍ່ຕ່ຳກວ່າຫ້າເທື່ອໃນແຕ່ລະມື້. ຄົນນ້ອຍນີ້ກໍດື້ແທ້ດື້ວ່າເນາະ. ແມ່ເປັນຄົນເກັບໃສ່ກະຕ່າ ລູກກໍເປັນຄົນຖົກອອກ ແລ້ວກໍເອົາມານຸ່ງເຂົ້າຂາດຽວຢູ່ຫັ້ນແຫຼະ. ນຸ່ງໄປນຸ່ງມາແລ້ວກໍຊິຫງາຍເອງ. ທັງຟ້າວກວາດເຮືອນ ທັງຟ້າວເອົາລູກ ຢ້ານລູກເຈັບເນາະ. ເພາະວ່າວຽກແຕ່ລະມື້ກໍຍັງມີຫຼາຍ ຍັງມີຫຼາຍຢ່າງຫຼາຍແນວທີ່ເຮົາຕ້ອງເຮັດຫັ້ນນະ. ທັງອຸ້ມລູກ ທັງກວາດເຮືອນ ມັນກໍບໍ່ຖະໜັດປານໃດເນາະ. ເອົາເຂົ້າໄວ້ໃນຄອກນີ້ກ່ອນຊະ. ຖ້າແມ່ເດີລູກເດີ ເພິ່ນວ່າ. ລູກເພິ່ນກໍຢູ່ດີໆໄດ໋ມື້ນີ້ນະ. ແຕ່ວ່າຊິມາຄັ້ງຮັກອີ່ຫຍັງກັນຕອນນີ້ ຕອນລູກຢູ່ດີໆກໍບໍ່ເຮັດໄດ້ວຽກນະ. ໄປກອດ ໄປດົມ ໄປຈູບ ໄປຫອມຢູ່ຫັ້ນແຫຼະ ເບິດມື້ເບິດເວັນນີ້ນະ. ພໍມີກຳລັງໃຈເຮັດວຽກເຮືອນວຽກຊານ ເພິ່ນວ່າ. ເວົ້າບໍ່ທັນສຸດຄວາມທຸກຄົນເອີຍ. ເລີ່ມແອ້ວອີກແລ້ວບັດນີ້ ຢາກອອກນຳແມ່ບັດນີ້ນະ. ລາວກໍຢູ່ຂອງລາວດີໆ ແຕ່ວ່າແມ່ກັບໄປກວນລາວເອງ. ໄປ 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 ໄປກວາດເຮືອນນຳກັນບັດນີ້ນະ. ມາມ້ຽນເຮືອນຟອກເຮືອນໄຟນຳກັນຕໍ່ຈ້າ. ຍ່າງໄປໃສກໍຍ່າງໄປນຳ. ເຮົາເຮັດຫຍັງກໍຍາດເຮັດນຳ. ຢ່າໝັ່ນແຕ່ຕອນຍັງນ້ອຍເດີ ໃຫຍ່ມາກໍໃຫ້ໝັ່ນແບບນີ້ເດີ. ຄົນນ້ອຍໆນີ້ນະ ຂີ້ຮ້າຍສຸດໆເລີຍ. ແຕ່ຖ້າວ່າເຮົາບໍ່ຍາດເຮັດເວລານີ້ ເວລາລູກນອນ ເຮົາພັດຢາກນອນນຳລູກ ກໍຕ້ອງເລືອກເຮັດວຽກນຳກັນ, ນອນນຳກັນ, ນອນພ້ອມກັນ, ຕື່ນພ້ອມກັນ ແລ້ວກໍກິນພ້ອມກັນ. ຄັນຊັ້ນເບິດມື້ນີ້ບໍ່ໄດ້ເຮັດວຽກເຮັດງານຫຍັງເລີຍ. ຈັບຊາກເຂົ້າເບືອແດ່ ເສັດໜ້າຄັກແທ້ບັດນີ້. ເອົາໆ ມ້ຽນເຮືອນຟອກເຮືອນໄຟຕໍ່ບັດນີ້ນະ. ເຮືອນໄຟນີ້ກະຮົກໆແດ່ເນາະທຸກຄົນ ເພາະວ່າເຮົາມີລູກນ້ອຍແລ້ວມັນບໍ່ຄ່ອຍມີເວລາໄດ້ມ້ຽນ ໄດ້ປັດ ໄດ້ກວາດ. ເອົາ ບັດນີ້ຮອດຄິວລ້າງຖ້ວຍແລ້ວເດ້ ບັດນີ້ໄຫ້ແອ້ວອີກແລ້ວ ຫຼືວ່າເພິ່ນຢາກລ້າງຖ້ວຍຊ່ວຍແມ່. ແຕ່ແມ່ເພັນຄິດວ່າບໍ່ຊ່ວຍຈະດີກວ່າ. ລ້າງໄປລ້າງມາກໍແລ້ວ ກໍສົມກັບຄວາມວຸ່ນວາຍ. ລ່ອນບໍ່ລ່ອນບໍ່ຮູ້ເດີທຸກຄົນ. ຕາມພາສາຄົນນ້ອຍລ້າງນຳນີ້ແຫຼະທຸກຄົນ. ກວາດເຮືອນລ້າງຖ້ວຍກໍຄິດວ່າວຽກຊິແລ້ວແລ້ວໃດ໋ ແຕ່ກໍຍັງບໍ່ແລ້ວ ເພາະວ່າເຮົາກໍຊິມາເຮັດວຽກຢູ່ເຮືອນປ້າແວ່ນຕໍ່ເນາະ ເພາະວ່າແມ່ເພັນຂໍວຽກເຮັດນຳເພິ່ນ ລ້າງຖ້ວຍ ເຊິ່ງວ່າປ້າແວ່ນນັ້ນເພິ່ນໄດ້ຈ່າຍໃຫ້ເປັນເດືອນ ເພາະວ່າເຮົາຢູ່ບ້ານກໍບໍ່ມີວຽກເຮັດງານທຳອີ່ຫຍັງເນາະ ເອົາລູກໄປວັນໆ. ແມ່ເພັນຂໍພັກເບຣກກິນເຂົ້າກ່ອນ ຫິວເຂົ້າແຮງເນາະທຸກຄົນ ທ້ອງຮ້ອງຈອກໆ. ຖ້າເຮົາຊິກິນເຂົ້າກ່ອນເຮັດວຽກເຮືອນມັນພັດສວຍ ເຮົາກໍເລີຍວ່າເຮັດໄປເຄິ່ງໜຶ່ງ ແລ້ວເຮົາກໍເລີຍວ່າມາກິນກ່ອນ ກິນໃຫ້ມີເຫື່ອມີແຮງເຮັດວຽກຈັ່ງຊັ້ນໃດ໋. ເອົາ ບັດນີ້ນ້ອງເຊີມາແຕ່ທາງໃດເນາະ ສາຍຕູດນ້ອຍນີ້ເນາະ. ນ້ອງເຊີລາວມາຫຼິ້ນກັບສ່ຽວມີລິນລາວທຸກມື້ ມາເທື່ອໃດກໍບໍ່ຢາກກັບຍາມນັ້ນ ເພາະວ່າຢູ່ເຮືອນແມ່ເພັນມີເດັກນ້ອຍຫຼາຍຄົນ ເພິ່ນກໍເລີຍວ່າຕິດເນາະ. ມາຍາມໃດເຮົາຊິເອີ້ນເພິ່ນວ່າສາຍຕູດນ້ອຍ ເພາະວ່າຢູ່ເຮືອນເພິ່ນ ເພິ່ນບໍ່ຄ່ອຍມັກກິນເຂົ້າເນາະ ແຕ່ວ່າມາເຮືອນແມ່ເພັນແລ້ວເພິ່ນຈະມັກກິນ ເອົາຫຍັງໃຫ້ກິນກະກິນ ສ່ຽວພາກິນຫຍັງກະກິນ. ບາດນີ້ເຮົາກໍເຖິງເວລາຊິໄດ້ຕາກຂອກຕາກເຄື່ອງແລ້ວເດ້ ບາດນີ້ພຸ້ນນະ ເພື່ອຊິໄດ້ຕາກກໍບໍ່ທຳມະດາເນາະ ເກັບຖິ້ມໄປນຳ. ຕາກຂອກຕາກເຄື່ອງກໍມີຄົນນັ່ງໃຫ້ເປັນກຳລັງໃຈເນາະ. ເອົາ ບັດນີ້ສອງຄົນນີ້ຍາດລົດກັນແລ້ວບັດນີ້ ຜູ້ໃດກໍຢາກໄດ້ຄັນສີຂຽວ. ປົກກະຕິແລ້ວລົດນ້ອຍພວກນີ້ຈະມີສອງຄັນ ຈະມີສີເຫຼືອງກັບສີຂຽວ. ຮ້າຍກັນຊິໂບ້ຊິເບ້ອີ່ຫຍັງແຫຼະທຸກຄົນ ບໍ່ເຂົ້າໃຈເລີຍ ຕາມພາສາເດັກນ້ອຍຫັ້ນລະ. ເດ້ ພໍມີລົດຄົບແລ້ວກໍບໍ່ພາກັນຂີ່ເດ້ບາດນີ້. ນາງນ້ອຍໆເສື້ອແດງຫັ້ນກໍໄຫ້ແອ້ວແມ່ຕາມເຄີຍເນາະ ບໍ່ຍອມລົງຂີ່ລົດເລີຍ. ຄິດວ່າຊິແລ້ວແທ້ໆ ແຕ່ກໍລືມໄປເນາະວ່າລືມຖູເຮືອນ ກາງເຮືອນກໍຫຼາຍໆ ແລ່ໆດຳໆ. ຖູຕອນເຊົ້າ ຫຼາຍຕອນແລງ ຖູຕອນແລງ ຫຼາຍຕອນເຊົ້າ. ແຕ່ວ່າເປັນຈັ່ງໃດກໍຍັງໄຄກ່ອນບໍ່ຖູບໍ່ເສັດເລີຍເນາະທຸກຄົນ. ແມ່ເພັນເມື່ອຍຢືນແລ້ວ ແມ່ເພັນກໍນັ່ງຖູໄປເລີຍ. ວຽກເຮົາມື້ນີ້ຄືຊິໝົດແຕ່ເທົ່ານີ້ລະເນາະທຸກຄົນ. ຮ້ອນໆເມື່ອຍໆ ຄ້າຍໆຄືຊິເປັນລົມ ເພິ່ນວ່າຂໍຕົວໄປອາບນ້ຳກ່ອນເດີທຸກຄົນ ບາດນີ້ນະ. ຝາກກົດໄລກົດແຊໃຫ້ແມ່ເພັນແດ່ເດີ. ບາຍບາຍ.